ສະບາຍດີ ມື້ນີ້ເຮົາມາເຮັດເມນູເອາະຫຼາມໜູເນາະ. ມື້ນີ້ເຮົາໄດ້ໜູພຸກມາໂຕບັກໃຫຍ່ເນາະ ກຳລັງຄ້າງໝໍ້ ແລ້ວກໍເອົາເປັນຕອນ ຫົວສີໄຄ ຂີງ ຫົວກະທຽມລົງ ຜັກບົວລົງ ແລ້ວກໍນ້ຳປາແດກລົງ ຫຼັງຈາກມັນຟົດແລ້ວເນາະ. ເຮົາໃຊ້ປາແດກຕຸກເດີ ປາແດກສົດເຮົາບໍ່ມີເນາະ. ແລ້ວກໍແປ້ງນົວລົງ ເນັ້ນແຕ່ປາແດກເນາະ ມະເຂືອ ແລ້ວກໍໝາກລະລົງ ແລ້ວເຮົາຊິມາໃສ່ໝາກປີເນາະ. ອັນນີ້ກໍຄືຜັກນາງຂົມ ແຕ່ວ່າຫຼັງຈາກເຮົາຊອຍແລ້ວ ເຮົາກໍເອົາລົງໃສ່ໝໍ້ ແລ້ວກໍຄົນເດ ຄົນເດທົ່ວ ແລ້ວກໍມາຕຳເຂົ້າເບືອເນາະ. ຕຳເຂົ້າເບືອ ຫຼັງຈາກເສັດແລ້ວກໍມາລົງໝໍ້. ເຮົາຊິໃສ່ເຂົ້າເບືອເດີ ສູດເຮົາ ເອົາໝາກເຜັດດໍໃສ່ ໝາກເຜັດດິບໃສ່ເນາະ ຄົນໃຫ້ເຂົ້າກັນ ແລ້ວຕື່ມນ້ຳເນາະ ເຂົ້າເບືອມັນຫຼາຍໂພດ. ແລ້ວກໍມາໃສ່ໝາກແຄນ ຂາດບໍ່ໄດ້ກໍຄືໝາກແຄນ ແຊບໆ. ແລ້ວກໍມາຜັກໃສ່ຂັ້ນຕອນສຸດທ້າຍ ຈະມີຜັກຊີ ຜັກກາດຂິວລົງໃສ່. ເສັດສິ້ນບາດນີ້ ພ້ອມຮັບປະທານ. ມາກິນອອມໜູນຳກັນເດີ ອອມໜູພຸກ. ແຊບໆ.